ສະບາຍດີພີ່ນ້ອງ ສະບາຍດີທຸກໆທ່ານທີ່ເຂົ້າມາຊົມເດີພີ່ນ້ອງ. ມື້ນີ້ຢູ່ນາພີ່ນ້ອງເນາະ ສະບາຍດີ ແລະ ສະບາຍດີພີ່ນ້ອງ. ເຮົາເພາະເຫັດປວກເນາະ ເຮົາເພາະຂອງດີພີ່ນ້ອງ. ເດ ທີ່ຈິງມັນມີຫຼາຍຢູ່ໃນ ແຕ່ວ່າບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມເນາະ. ເດ ມັນກະຊິມີເຕັມຢູ່ທາງໃນພຸ້ນເນາະ ໂຊກໝານອີ່ຫຼີ. ຖ້າບໍ່ໄດ້ກິນເຂົ້າແຖວນີ້ກະຄືຊິບໍ່ເຫັນມັນ. ສົງໄສມັນໃຫ້ເຮົາເກັບວ່າຊັ້ນຊະ. ນີ້ ຢູ່ນາ ຢູ່ບ້ານກະເຍີເນາະພີ່ນ້ອງ. ກຳລັງໄປດຳມື້ນີ້ ໄດ້ບໍ່ແລ້ວຊ້ຳ ເຂົ້າບໍ່ພໍ ກ້າບໍ່ພໍເນາະ. ມີນ້າບ່າວ ນ້ອງສາວແດ່ ໄປສາມຄົນ ແລ້ວກໍປະມານ 9 ໂມງຍັງເນາະ 9 ໂມງຍັງ. ຫຼັງຈາກກິນເຂົ້າແລ້ວຄັບ ບັງເອີນວ່າໝານພີ່ນ້ອງ ພໍ້ເຫັດປວກເນາະ ກະເລີຍເຂົ້າມາເກັບວ່າຊັ້ນ. ພໍໄດ້ກິນ. ນ້າບ່າວດອກເຫັນນີ້ເນາະ ບ່າວນ້ອຍເອງບໍ່ເຫັນດອກພີ່ນ້ອງ. ເສຍດາຍ ມັນບານແລ້ວພີ່ນ້ອງ. ຄັນວ່າມັນກຳລັງຈຸ່ມໆແດ່ຈັກໜ່ອຍນີ້ ໂອ້ຍ ຍົກໂປ້ແຖມກ້ອຍເລີຍ ສຸດຍອດອີ່ຫຼີ. ນີ້ ເສຍດາຍເນາະ ບ່າວນ້ອຍຖ່າຍມັນກະສັ້ນໆເສັ້ນໆນະ ວ່າຊັ້ນ. ກຳລັງເກັບ ເກັບໄວ້ໃສ່ກະຕ່າໃສ່ຖົງ. ນີ້ ແຊບຄືເກົ່າ ພໍດີແຫຼະ ເໝາະກັບບັນຍາກາດເລີຍ. ເມືອເຮືອນ ດົນໆເທື່ອໄດ້ກິນອາຫານບ້ານເຮົາ ອາຫານທຳມະຊາດເນາະ. ສ່ວນຫຼາຍກໍຢູ່ໃນເມືອງ ກໍບໍ່ປະໝາດອາຫານການກິນ ກໍຊື້ເອົາ ແຕ່ວ່າມັນກະບໍ່ສົດບໍ່ໃໝ່ ຄືເຮົາໄດ້ໝາດໆໃໝ່ໆ ເຮົາເກັບເອງແບບນີ້ເນາະ ຈາກປ່າຈາກດົງ. ກໍຊິແຊບກວ່າ. ທ້າຍຄລິບນີ້ກະຂໍອວຍໄຊໃຫ້ພອນໃຫ້ທຸກໆທ່ານທີ່ເຂົ້າມາຊົມ ຂໍໃຫ້ລ່ຳໆລວຍໆເດີ ຖືກຫວຍລວຍລົ້ນ. ຂອບອົກຂອບໃຈທີ່ເຂົ້າມາເປັນສ່ວນໜຶ່ງໃນການດັນຊ່ອງຂອງບ່າວນ້ອຍ ຂອບໃຈອີ່ຫຼີ. ຍັງບໍ່ທັນໄດ້ອັນນີ້ເທື່ອ ບໍ່ທັນໄດ້ຜ່ານກົດເທື່ອພີ່ນ້ອງ. ຂອບໃຈຫຼາຍໆເດີ ຂອບອົກຂອບໃຈ ຝາກຕິດຕາມເລື້ອຍໆ.